ຕີຂາຍເກົ່າບໍ່? ບໍ່ໄດ້ຕີແລ້ວດຽວນີ້ ບໍ່ໄດ້ຕີແລ້ວ ສ່ວນຫຼາຍມີແຕ່ກິນເຫຼົ້າ. ເອົ້າ ກັບມາກິນເຫຼົ້າອີກແລ້ວ? ໂດຍ. ນ້ອງພໍຮູ້ຢູ່ວ່າສາເຫດລາວກັບມາກິນເຫຼົ້າເປັນຍ້ອນຫຍັງ? ລາວຄິດຫຼາຍບໍ່ ຫຼືຈັ່ງໃດ? ຕະກີ້ລາວຄິດວ່າລາວອຸກໃຈ ແຕ່ວ່າຄິດວ່າ ອີກຢ່າງກໍຄິດວ່າລາວຢ່າບໍ່ໄດ້ ເພາະວ່າລາວເຄີຍກິນ. ມີສອງກໍລະນີເນາະ. ໂດຍ. ລົດຖີບເດ້ເປັນຈັ່ງໃດ? ລົດຖີບເຂົາມັນຫັກ. ຮະ? ພໍ່ເມົາເຫຼົ້າ ແລ້ວພໍ່ເອົາໄປ ແລ້ວລົ້ມ. ລົ້ມ. ເນາະ. ແຕ່ວ່າຄົນບໍ່ໄດ້ເປັນຫຍັງບໍ່? ຄົນກະຕາເນົ່າ. ຕາເນົ່າ. ອີ່ຫຍັງແຫຼະ ສີໜ້າສີຕາທາງນ້ອງໝາຍເພິ່ນຄືບໍ່ມີຄວາມສຸກແທ້ຫັ້ນນະ ພີ່ນ້ອງ ເຮົາກໍບໍ່ຮູ້. ອຸກໃຈນຳເງິນດອກແດ່ ອຸກໃຈເລື່ອງພໍ່ເລື່ອງນ້ອງ ບອກບໍ່ຟັງອີກ. ມັນຫຼາຍຢ່າງຫຼາຍແນວເນາະ. ໂດຍ. ໂອເຄ ພີ່ນ້ອງເນາະ ແລ້ວນີ້ກໍເລາະມາພີ້ແບບນີ້ພີ່ນ້ອງ ຜູ້ເຮືອນນ້ອງຈ້ອຍນີ້ ວັນທີ 14 ເດີພີ່ນ້ອງເດີເນາະ ຢ່າລືມ ຢ່າລືມພີ່ນ້ອງເນາະ ຢ່າລືມຕິດຕາມເບິ່ງຊົມໄປນຳກັນວ່າຊັ້ນ. ພີ່ນ້ອງເອີຍເນາະ ກ່ອນອື່ນກໍກາບສະບາຍດີສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ບໍ່ວ່າຊິຢູ່ໃນ ຫຼື ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຊຽງນາ ຫຼືວ່າບ່າວນາເນາະພີ່ນ້ອງເນາະ. ໂທ້ ຮ້ອນຫຼາຍພີ່ນ້ອງເອີຍ ມື້ນີ້ກໍໄດ້ ເພາະນ້ອງສາຍຫຼ້າຈັ່ງບໍ່ສະບາຍດອກນີ້ເນາະ ບໍ່ສະບາຍເປັນຕົວເປັນວິນ ຖ້າເຮັດວຽກຕໍ່ໄປນີ້ຄືຊິເປັນວິນແຫຼະ. ສະບາຍດີອີກເທື່ອນ້ອງໝາຍ. ສະບາຍດີ. ໜຶ້ງເຂົ້າເລີຍ ເຮັດຫຍັງກິນບັດທີນີ້? ຍັງບໍ່ມີ. ຍັງບໍ່ມີຫຍັງກິນຢູ່. ໂດຍ. ໃສໆ ນ້ອງໆ ໄປໃສເບິດໃສ ຢູ່ຜູ້ດຽວບໍ່? ນ້ອງຢູ່ເຮືອນເຂົາ. ເພິ່ນບໍ່ໄດ້ອອກມາຫຼິ້ນມາຫຍັງຢູ່ພີ້ບໍ່? ບໍ່ໄດ້ມາ ມີແຕ່ນ້ອງນ້ອຍມາ ເມືອແລ້ວ. ເມືອແລ້ວ. ທາງພໍ່ເດ້? ພໍ່ບໍ່ໄດ້ມາ. ເພິ່ນລົງໄທແລ້ວ? ຍັງ. ຍັງຢູ່. ໂດຍ. ມື້ໃດ? ເພິ່ນວ່າຖ້ານ້ອງນ້ຳມາແຕ່ເຮັດວຽກຈັ່ງໄປ. ຖ້ານ້ອງມາກ່ອນໄປວ່າຊັ້ນເນາະ. ເປັນຈັ່ງໃດນອນເຮືອນໃໝ່ນະ? ຝັນດີບໍ່ຕິ? ຝັນດີຢູ່ບໍ່? ບໍ່. ຄືມີຂ່າວວ່າ ຄືວ່ານອນບໍ່ຫຼັບວ່າຊັ້ນ. ນອນບໍ່ຫຼັບ. ເປັນໃດຕິ? ຄືນນີ້ ມັນເປັນຈັ່ງໃດ? ເປັນຈັ່ງໃດຄືວ່ານອນບໍ່ຫຼັບ? ປະຕູລັອກບໍ່ໄດ້. ໂອ້ ຈຳເປັນໄດ້ບາດນີ້. ໄດ້ແລ້ວ ເຮັດວານນີ້ແລ້ວ. ໂອ້ ລັອກປະຕູບໍ່ໄດ້. ໂດຍ. ປະຕູອັນບັນໄດນີ້ບໍ່ນ້ອງ? ໂດຍ. ກັບປະຕູບ່ອນນອນ ແລະ ຂອງນ້ອງຖ້ວຍທອງເຮັດໃຫ້ແລ້ວ. ໂອ້ ລະແວງແນ່ເນາະ ເນາະ ນອນກັບລູກນ້ອຍສອງຄົນບໍ່ຈັກ. ໂດຍ. ມັນງຽບເຫງົາວ່ານີ້ເນາະ. ກາງຄືນມາເປັນຈັ່ງໃດ ມັນມີຈີດີເລີຍເນາະ. ເຮືອນນ້ອງໆເພິ່ນໃຕ້ໄຟໄວ້ຢູ່ບໍ່ ຄ່ຳຄືນເນາະ? ໄດ້. ທາງບໍ່ໃຕ້ ໂອ້ ເນາະ ງຽບເຫງົາເລີຍເນາະ. ງ່າຍໆ ເຮົາຍັງບໍ່ທັນຄຸ້ນເຄີຍນຳວ່າໄດ້ກໍໄດ້ເນາະ. ໂດຍ. ນອນອີກຈັກມື້ ຈັກສອງສາມມື້ ສີ່ມື້ພຸ້ນແຫຼະ ຈັ່ງຄຸ້ນເຄີຍ. ນອນເຮືອນໃໝ່ ລັອກປະຕູບໍ່ໄດ້ເນາະ. ລະແວງຕິເນາະ. ປະຕູຫ້ອງກໍລັອກບໍ່ໄດ້ ປະຕູບັນໄດກໍລັອກບໍ່ໄດ້ ນີ້ແຮງອັນ ສຳລັບບ່າວຄຳກັບບ່າວນານີ້ ວ່າໄປທາງໃດມັນນອນແຈບເລີຍ. ແມ່ນ ຂຶ້ນລົດໄດ້ນອນເລີຍ. ຂຶ້ນລົດກໍແມ່ນນອນເລີຍ. ແຕ່ກາງຄືນແຫຼະເນາະ ລົງມາ. ອັນນີ້ກິນເຂົ້າເຊົ້າບໍ່ນ້ອງ? ກິນເຂົ້າເຊົ້າແລ້ວບໍ່? ຍັງ. ຍັງຢູ່. ໂອ້ ເພິ່ນບໍ່ກິນເດ້ ເຂົ້າເຊົ້າເພິ່ນບໍ່ກິນ. ຍັງບໍ່ຢາກໄປເດ້ຕອນເຊົ້າ. ເພິ່ນຊິກິນເຂົ້າທ່ຽງເລີຍເນາະ ເຂົ້າເພນເລີຍ ໜຶ້ງເຂົ້າພີ່ນ້ອງ. ມື້ໜຶ່ງນີ້ກິນເຂົ້າແຕ່ສອງຄາບນະເນາະ. ໂດຍ. ຕອນທ່ຽງຕອນແລງຫັ້ນ. ລູກນ້ອຍບໍ່ໄດ້ໄຫ້ບໍ່ກາງຄືນ? ບໍ່ໄດ້ໄຫ້. ນີ້ແຫຼະພີ່ນ້ອງເນາະ ກໍເລີຍມາທາງນີ້ກໍເລີຍແວະ ແມ່ນ ນັ່ງໂອ້ລົມກັບນ້ອງໝາຍເພິ່ນກ່ອນຈັກໜ້ອຍໜຶ່ງວ່າຊັ້ນ. ຄືຊິນອນປະຈຳຢູ່ນີ້ເລີຍເນາະ ເຈົ້າບັດນີ້ເນາະ. ໂດຍ. ບໍ່ໄດ້ເຂົ້າໄປຢູ່ພຸ້ນແລ້ວພີ່ນ້ອງ ບັດທີນີ້. ແລ້ວເນາະ ແຕ່ລະກໍອີກໜ້ອຍກໍມີໝູ່ມານອນນະ ນ້ອງຈ້ອຍ ຄືນ້ອງຈ້ອຍເນາະ. ອຸ່ນຢູ່ດອກ ຕໍ່ໄປກໍໄດ້. ນ້ອງຈ້ອຍ ນ້ອງສາຍທອງ. ແຕ່ນ້ອງຈ້ອຍກາງຄືນເພິ່ນບໍ່ຢູ່ນີ້ບໍ່ເນາະ? ໃຜ? ເມື່ອເຂົາໄປນອນໃນບ້ານຈ້ະ. ເຂົານອນໃນບ້ານພຸ້ນແຫຼະ ນ້ອງຈ້ອຍເພິ່ນ ດຽວເພິ່ນຍັງບໍ່ໄດ້ຂຶ້ນເດ້. ນີ້ໃຕ້ມີແຕ່ບ່າວໃຕ້ໄພໄວ້ນີ້. 34. ມື້ນີ້ວັນທີ 10 ບໍ່ນີ້? ທີ 10 ອີກສອງມື້ເນາະ. ແມ່ນ. ຈັ່ງໃດກໍບໍ່ເປັນຕາຢ້ານແລ້ວ. ມື້ແລກເດ້ ມື້ແລກມັນຍັງບໍ່ຊິນ. ມື້ແລງນີ້ຍັງນອນແຈບຢູ່ ມື້ແລງນີ້ເນາະ. ໂດຍ. ຕິບເຂົ້ານີ້ກໍຍັງບໍ່ໄດ້ໃສ່ເຂົ້າຈັກເທື່ອ ມັນຈັກມື້ເນາະ ໃສ່ບໍ່? ໃສ່ເນາະ ພີ່ນ້ອງ ເທື່ອຕິບເຂົ້າໃໝ່ຍັງບໍ່ໃສ່ເທື່ອນະ. ສຸກແລ້ວບໍ່? ລູກນ້ອຍເຈົ້າໄດ້ກິນເຂົ້າກັບຫຍັງເທື່ອ? ກິນຕົ້ມເຂົ້າ. ຕົ້ມເອົາບໍ່? ຫວດ ຫວດໃໝ່ເນາະ. ຍັງໃໝ່ເບິດທຸກຢ່າງນະ. ຍັງຍາກຢູ່ຈັກ ສຸກຍາກຢູ່. ອັນຈູໄຟ ຈູໄຟອັນທັງແດດເນາະ ຮ່າງພໍດີ ບໍ່ເຫັນເລີຍພີ່ນ້ອງເນາະ. ບລັອກນີ້ກໍບລັອກເຮືອນເຈົ້າບໍ່ ອັນນ້ອງໝາຍ? ໂດຍ. ເຫຼືອເນາະ. ແຕ່ວ່າເລື່ອງພືດເດ້ ເພິ່ນບໍ່ໄດ້ມີການວ່າແນວໃດບໍ່? ລາວວ່າແຕ່ດົນແລ້ວ ແຕ່ວ່າດຽວນີ້ງຽບໄປເລີຍ. ງຽບແລ້ວ. ໂດຍ. ຕະກີ້ວ່າຊິເທຢູ່ຕະກີ້. ໂດຍ. ເນາະ ແຮ່ຊາຍນີ້ຍັງເຫຼືອບໍ່ຫຼາຍເນາະ ເບິດເຖາະ ເບິດນະ ແຮ່ຊາຍພີ່ນ້ອງເອີຍ. ລອງທາງໄປວ່າຊັ້ນເນາະ. ເຫຼືອແຕ່ບລັອກ. ໄດ້. ຊ່ວງຍາມເດືອນມືດນີ້ ໂອ້ຍ ເປັນຕາຢ້ານຢູ່ເນາະນີ້ ລົງມາເຂົ້າຫ້ອງນ້ຳນີ້. ໃຄແຕ່ເດືອນແຈ້ງ ເນາະ. ເອີ ໃຄແຕ່ວ່າຊ່ວງເດືອນແຈ້ງ. ກາງຄ່ຳກາງຄືນກໍໄຕ້ໄວ້ຢູ່ວ່ານ້ອງ ໄຟຕະຫຼາດ? ໄຕ້ໄວ້ຕົວເທິງແຫຼະ ພັດຊິນອນລະປິດ. ແຕ່ຕົວລ່າງ. ໂດຍ. ມັນຈັ່ງແຈ້ງເນາະ. ບໍ່ໄດ້ຕ່າງບໍ່ໄດ້ຫຍັງນະວ່າ ບໍ່ໄດ້ຍິນສຽງຫຍັງນະວ່າ ຂຶ້ນເຮືອນໃໝ່. ມື້ນັ້ນເຫັນວ່າ ມື້ນັ້ນທ່ານຜູ້ຊ່ວຍເພິ່ນຂຶ້ນມາ ລາສີເພິ່ນເຈົ້າວ່າ ຂ້ອຍເອງຍັງຕົກໃຈວ່າຢູ່ ແຕ່ຍັງບໍ່ຮູ້ຈັກ. ບໍ່ຄຳຫຍັງເດ້ເນາະ ເວົ້າໃຫ້ນ້ອງໝາຍເພິ່ນຢ້ານຄິດຢູ່ແລ້ວບັດນີ້. ເວົ້າໃຫ້ນ້ອງໝາຍເພິ່ນຄິດແລ້ວ ມື້ແລງນອນບໍ່ຫຼັບແທ້ບັດນີ້. ບໍ່ໄດ້ເວົ້າອັນຢ້ານໃດ ມາທາງຜູ້ຊ່ວຍເພິ່ນມາທາສີເພິ່ນວ່າເຫັດໄກ່ບັດນະ ເຫັດໄກ່ຢູ່ເທິງຫ້ອງນີ້ເດ້ ຫ້ອງເຈົ້ານີ້ ເຈົ້ານອນຫ້ອງນີ້ບໍ່? ໂດຍ. ເຫັດໄກ່ ໄກ່ແມ່ດຳບັກໃຫຍ່ນີ້ ມັນພໍຄຳແລກຂຶ້ນມາແລ້ວວ່າ ເຮີ້ຍ ໄປທາງໃດ? ແລກຂຶ້ນມາວ່າບໍ່ເຫັນ ຈະມາໂຕລົງຍາມໃດ? ກ່ຽວຜູ້ຊ່ວຍຕົວະຕິ? ກ່ຽວຜູ້ຊ່ວຍຕົວະ ເລື່ອງໄກ່ຫັ້ນແຫຼະ ແຕ່ວ່າໄກ່ມາແຕ່ໃສໄປນອນ. ພາກັນເຫັນ ຈູໄຟ ອັນ ສູ້ຈູຖ່ານເນາະ. ເປືອງບໍ່? ເປືອງ. ເອົາໄວ້ປີ້ງ ປີ້ງນີ້ເນາະ. ໂດຍ. ໄຟບໍ່ ຄືໄມ້ປູກເລີຍ. ໂດຍ ປະໃກ້ເຕົາ. ປະໃກ້ເຕົາ. ໂອ້ ເປີດໄຟແລ້ວເນາະ ໄຟໄດ້ແບບນີ້ ປະໃກ້ເຕົາ ອັນ ຖ່ານເກີດໄຟ ໄວ ຄັນຄ່ຳຄືນມອດໄດ້ເນາະ ຈູດໄຟໃກ້ເຮືອນຊ້ຳ ຢູ່ຜູ້ດຽວຊ້ຳອັນນີ້. ຖືວ່ານ້ອງໝາຍເພິ່ນກໍໂຊກດີພີ່ນ້ອງເນາະ ທີ່ວ່າມີທາງກັບເພິ່ນເຮັດເຮືອນໃຫ້ໄດ້ຢູ່ໄດ້ເຊົາ ບາດນີ້ຟ້າຍາມຝົນກໍບໍ່ຄິດອົກຄິດອ່າງ ບໍ່ໄດ້ຄິດຝັນແລ້ວເນາະ ຊິໄດ້ເຮືອນຊັ້ນເນາະ. ໂດຍ. ຫາເງິນເທົ່າໃດປີກໍບໍ່ໄດ້ເນາະພີ່ນ້ອງ. ຈັກປີຈະໄປຫາເງິນ? ໄປຕອນເປັນສາວໄປ 2-3 ປີ. ໂອ້ ສະແດງວ່າຕອນນີ້ເຖົ້າແລ້ວ. ໂດຍ. ຕອນເປັນສາວເນາະ. ຕອນຍັງບໍ່ມີລູກ. ໂອ້ ຕອນຍັງບໍ່ທັນໄດ້ມີລູກ. 2 ປີ 3 ປີແລ້ວ. ຍາກເລີຍເນາະ. ໄປຕັ້ງແຕ່ອາຍຸ 14 ປີ. ໂອ້ ອອກຈາກບ້ານໄປຕັ້ງແຕ່ອາຍຸ 14 ປີ. ໄປເຮັດຢູ່ວຽງບໍ່ເນາະ? ມັນໃນສວນກ້ວຍ ກ້ວຍຫຼາຍ ແຕ່ຂອງຫວຽດ. ອັດຕະປືຊາຍແດນຫວຽດບໍ່? ແຕ່ຊາຍແດນຫວຽດບໍ່ໄດ້ ກ້ວຍເຕັມຢູ່. ໄປຫັ້ນນະ ແຕ່ໄດ້ເຮົາໄປແບກໄປຫາກ້ວຍນຳເພິ່ນຕິ ໄປປິດດອກ ຕັດກ້ວຍ. ແລ້ວກໍແຖວສອງກໍໄປວຽງ. ໄປຕາແຂງ ໄປຕາແຂງອີກ. ໂດຍ. ເຫາະເຫີນເດີນອາກາດດີເນາະ. ເຄີຍໄປແຕ່ໄທ. ເຄີຍໄປ ແຕ່ໄທ ເພາະວ່າແຕ່ກີ້ໄປໄທບັດມັນໄກ ແລ້ວແມ່ໄປສົ່ງໄປ. ອໍ ເພາະວ່າພໍ່ມີຜູ້ດຽວ ຄົນເຮືອນບໍ່ຢາກໃຫ້ໄປ. ໄປຕິ ເພາະວ່າໄປມັນໄກເນາະ ເປັນຄວາມວ່າດີເດ້ພີ່ນ້ອງເນາະ ນັ່ງລົດກະຂ້າມຄືນພີ່ນ້ອງເນາະ. ຄັນຊິໄປແຖວໃກ້ບໍ່ຄ່ອຍນິຍົມປານໃດ ແຖວໃກ້ບໍ່ຄ່ອຍມີນະ ແຖວໃກ້ແຖວມຸກດາຫານນີ້ ແຕ່ພຸ້ນແຫຼະ ກຸງເທບ ສ່ວນຫຼາຍເຂົາສົນໃຈແຕ່ກຸງເທບພຸ້ນແຫຼະ ໃນກຸງເທບ. ໃຫຍ່ກ່ອນເນາະ ໃຫ້ເຝົ້າເຮືອນເຝົ້າຊານກ່ອນວ່າຊັ້ນຕິ. ໂດຍ. ໄປປະເລີຍ ໂອ້ຍເນາະ ລັກແມ່ເພິ່ນເຮັດເຮືອນໃຫ້ແລ້ວປະເອົາເດີ ໃຫ້ລູກໃຫຍ່ເປັນ ເປັນບ່າວກ່ອນເນາະ ກ່ອນ ຈັ່ງໄປ ເຜີໆລູກໃຫຍ່ມາໃຫ້ລູກໄປບັດນີ້ ໄປເຮັດເຮືອນ ເຝົ້າເຮືອນຕິ ເຝົ້າເຮືອນແລ້ວເນາະ ແມ່ເພິ່ນເຮັດເຮືອນໃຫ້ແລ້ວ. ຮັກສາເອົາບັດເທື່ອນີ້ເຮືອນ ກວ່າຊິໄດ້ເຮັດເຮືອນເປັນຊານໄດ້ ບໍ່ແມ່ນເບິດໄປນັ້ນເພິ່ນເຈົ້າ ມູນລະຄ່າເທົ່າໃດ? ໄດ້ຍິນຕູ້ຊິດແຈ້ງວ່າ 300,000 ປາຍ. ອໍ ເນາະ ເພາະວ່າ ທຳມະດານີ້ເນາະ ເພື່ອຊິເປັນເຮືອນເປັນຊານ ພີ່ນ້ອງເອີຍເນາະ ໃຊ້ງົບ ໂອ້ ເພາະວ່າເຄື່ອງຂອງຊ່ວງນີ້ແພງເນາະ ເງິນນຳແສນນີ້ບໍ່ເປັນເຮືອນເປັນຊານດອກ ພີ່ນ້ອງເອີຍເນາະ ຕ້ອງໃຊ້ຫຼາຍແສນ. ມີສີ່ຫ້າແສນ 200,000 ກີບ 200,000 ກີບມີຕິ ຈັກຊິໄດ້ຫຍັງ ຄົນລະແສນໄດ້ຕິ ຄົນລະແສນບໍ່? ແຕ່ວ່າເລື່ອງນ້ຳເລື່ອງໃນເດ້ນ້ອງ ຫິ້ວເອົາມາແຕ່ພຸ້ນບໍ່? ເຂົ້າຫ້ອງນ້ຳນະ ຕັກໃສ່ຄູ່ຫິ້ວເອົາພີ້. ໂດຍ. ເນາະ ພີ່ນ້ອງເນາະ ມີຫ້ອງນ້ຳ ແຕ່ຍັງອັນຢູ່ ພີ່ນ້ອງເອີຍ ก๊ອກລາວຍັງບໍ່ມີໄຫຼເນາະ ເປັນຫົວຫຍຸ້ມ ຫົວສູບເອົາ ຫຍຸ້ມເອງ ສູບເອງ ແລ້ວກໍຫິ້ວມາ ພີ່ນ້ອງເນາະ. ຖ້າມີໄດນີ້ກໍຊິສະດວກສະບາຍແດ່ໜ້ອຍໜຶ່ງ ເຮືອນນ້ອງໝາຍ ພີ່ນ້ອງເອີຍເນາະ. ຄືເຖິງຕິ ຂ້າງເຖິງເດ້. ຫ້ອງນ້ຳເພິ່ນກໍ ພີ່ນ້ອງເນາະ ຫິ້ວມາໄກເດ້ ພີ່ນ້ອງເອີຍເນາະ. ຖ້າມີໄຫຼ ຍັງວ່າຄືແບບນ້ອງໆເພິ່ນນີ້ ຄືທາງນ້ອງຈ້ອຍເພິ່ນນີ້ ແລ້ວກະນ້ອງສາລາເພິ່ນນີ້ນະ ຊິສະບາຍຢູ່ ພີ່ນ້ອງເອີຍເນາະ. ເພາະວ່າເຮືອນນ້ອງໝາຍເພິ່ນນີ້ຍັງບໍ່ມີໄຫຼ ພີ່ນ້ອງເອີຍເນາະ ຂາດແຕ່ໄດ ພີ່ນ້ອງເອີຍ. ຈັ່ງໃດກະເປັນກຳລັງໃຈໃຫ້ທາງເພິ່ນເດີ ພີ່ນ້ອງເດີເນາະ. ເປັນກຳລັງໃຈໃຫ້ທາງນ້ອງໝາຍ ດຽວແວະມາຢ້ຽມເບິ່ງ ເຫັນແນວກັນ ມີເພິ່ນມາກໍເປັນກຳລັງໃຈເດີ. ຄືເຢັນເນາະ ບໍ່ຮ້ອນປານໃດ. ເປີດ ບໍ່ອຽມ. ມີພັດລົມບໍ່ເນາະ? ມີພັດລົມຢູ່ບໍ່? ມີຢູ່. ຄັນຮ້ອນກໍເປີດພັດລົມເນາະ ໃຄແນ່. ແມ່ນ. ເປີດໄວ້ບໍ່ ໂຮງຢ້ຽມເຈົ້ານະ? ເປີດ ນ້ອງນິວຫຼັບເລີຍຈຶ່ງເປີດ. ເອີ ຢ່າເພິ່ງປີນ. ເອົ້າ. ມັນຕ່ຳ. ບໍ່ ມັນຕ່ຳບໍ່? ມັນຢຽບທີ່ນອນນັ້ນແລ້ວກະພໍດີເລີຍຕິ? ໂດຍ. ໂອ້ ລະວັງ ມັນຕ່ຳເນາະ. ແຕ່ບໍ່ໄດ້ເລີຍແບບນີ້. ເດີ ສັງເກດເບິ່ງພີ່ນ້ອງເອີຍເນາະ. ນວ່າບໍ່ ຄັນວ່າເຮົາບໍ່ອັນທີ່ນອນເພິ່ນກໍມັນສູງຢູ່ແລ້ວ ທີ່ນອນກໍບໍ່ເຖິງເນາະ ເດັກນ້ອຍເນາະ. ໂອ້ ຖ້າໃຫ້ນ້ອງຕີນອນ ນອນຫຼັບແບບນີ້ ຫຼັບໄປ ໂອ້ ເມື່ອຍເດ້ພີ່ນ້ອງ. ແຕ່ວ່າທາງອັນພໍ່ເຈົ້າຍັງຕີຝ້າຍເກົ່າບໍ່? ບໍ່ໄດ້ຕີເດ້ ດຽວນີ້ ບໍ່ໄດ້ຕີເລີຍ. ສ່ວນຫຼາຍມີແຕ່ກິນເຫຼົ້າ. ເອົ້າ ກັບມາກິນເຫຼົ້າອີກແລ້ວ. ໂດຍ. ບັດຖາມລາວມື້ນັ້ນຄືວ່າ ເອົ້າ ເລີກແລ້ວວ່າຊັ້ນ. ແຕ່ກີ້ຢ່າໄດ້ປະມານ 2 ເດືອນປາຍ 3 ເດືອນແລ້ວ ແລ້ວກໍກັບມາກິນອີກ. ນ້ອງພໍຮູ້ຢູ່ວ່າສາເຫດລາວກັບມາກິນເຫຼົ້າເປັນຍ້ອນຫຍັງ? ລາວຄິດຫຼາຍບໍ່ ຫຼືຈັ່ງໃດ? ແຕ່ກີ້ລາວຄິດວ່າລາວອຸກໃຈ ແຕ່ວ່າຄິດວ່າ ອີກຢ່າງກໍຄິດວ່າລາວຢ່າບໍ່ໄດ້ ເພາະວ່າລາວເຄີຍກິນ. ມີສອງກໍລະນີເນາະ. ໂດຍ. ອີກຢ່າງໜຶ່ງກໍຄື ແມ່ນ ເຄີຍກິນເນາະ ກຸ້ມໃຈແດ່ ເຄີຍກິນແດ່ ພີ່ນ້ອງ. ແລ້ວຊິໄປທາງອື່ນໄດ້ຢູ່ບໍ່ຊະເນາະ ເປັນວ່າເລີກເຫຼົ້າເລີກຫຍັງບໍ່ໄດ້. ພີ່ນ້ອງເອີຍເນາະ ເຫັນໃນຄລິບຢູ່ ມື້ນັ້ນກໍໄດ້ເຫັນໃນຄລິບຂອງແບບວ່າ ຄືວ່າ ບ່າວວຽງ ກັບມາກິນເຫຼົ້າອີກແລ້ວວ່າຊັ້ນ ຈັກຊິວ່າຈັ່ງໃດເນາະ. ແມ່ນ. ນີ້ກໍມັນຂຶ້ນຢູ່ກັບຈິດໃຈເພິ່ນແດ່ພີ່ນ້ອງ. ແມ່ນໆ. ເປັນຜູ້ເປັນລູກເປັນເຕົ້າກໍບໍ່ຈັກວ່າຊິບອກແລ້ວເນາະ. ໂດຍ. ລົດຖີບເດ້ເປັນຈັ່ງໃດ? ລົດຖີບເຂົາມັນຫັກ. ຮະ? ພໍ່ເມົາເຫຼົ້າ ແລ້ວພໍ່ເອົາໄປ ແລ້ວລົ້ມ ລົ້ມ ເນາະ. ແຕ່ວ່າຄົນບໍ່ໄດ້ເປັນຫຍັງບໍ່? ຄົນກະຕາເນົ່າ ຕາເນົ່າ. ຂະໜາດລົດຖີບເດ້ນີ້ນະ. ແມ່ນ. ແຄ່ລົດຈັກນີ້ ໂອ້ຍ ແຮງອັນຕະລາຍໄດ໋ຊັ້ນນະ. ລົ້ມແຕ່ເຫິງແລ້ວບໍ່? ໂດຍ ຫຼາຍມື້ແລ້ວ. ໂອ້ ອໍ ເມົາ. ໂດຍ. ເມົາແລ້ວວ່າ ສາເຫດເມົາເນາະ. ເມົາແລ້ວໄປປະຢູ່ບ້ານໃຫຍ່ ແມ່ນ ລູກໄປເອົາ. ໄປລົ້ມຕິ? ໂດຍ. ຂຸມຕາເນົ່າ. ໂອ້ ເນາະ ພີ່ນ້ອງເນາະ ອັນຕະລາຍ ອັນຕະລາຍ ໄປຊີ້ກໍໄດ້ ກະຖີບໄດ້ເນາະ. ເຫັນລົດຈັກ ໂອ້ຍ ແຮງເຈັບ ແຮງເຈັບກວ່ານີ້ລົດຈັກນີ້ ເປັນວ່າຄົນເມົາເດ້. ແມ່ນ. ຈັກຊິເປັນວ່າ ຕອນຄົນເມົານີ້ ຄັນລົ້ມແຮງນີ້ ຕອນນັ້ນລົ້ມນີ້ບໍ່ໄດ້ຈັກເຈັບດອກ ບໍ່ເຈັບ ຊ່ວງມັນແຫຼະບັດນີ້ ຊ່ວງເມົາມັນແຫຼະຊິເຈັບບັດນີ້. ດຽວນີ້ຍັງຍ່າງຢູ່. ຮະ? ຍ່າງ ດຽວນີ້ນະ? ໂດຍ. ເອົາ ສະແດງວ່າໃໝ່ໆເດ້ຊະ. ບໍ່ ຫຼາຍມື້ແລ້ວ ແຕ່ວ່າເພິ່ນ ກະໂຕເພິ່ນບວມ ເພິ່ນກິນເຫຼົ້າຫຼາຍ. ເລີຍຍ່າງຢູ່. ໂດຍ. ຜູ້ໃດຊະ ຜູ້ໃດເບິ່ງ ຜູ້ໃດແຍງເພິ່ນ? ນ້ອງເທ. ອໍ ນ້ອງເທ ພໍດີວ່ານ້ອງເທມາໄທຕິ? ໂດຍ. ມາແຕ່ດົນບໍ່ເນາະ ນ້ອງເທນີ້? ມາຫຼາຍມື້ແລ້ວ ແຕ່ວ່າບໍ່ໄດ້ເງິນ. ໄປຊື່ເນາະ ໄປບໍ່ໄດ້ເງິນ ໄດ້ແຕ່ເງິນຄ່າລົດມາ. ໄປເຮັດວຽກໃນສວນ ເພິ່ນບໍ່ຢາກເຮັດວຽກ ເພິ່ນມີໄປ ມີແຕ່ນອນຢູ່ ບອກກໍບໍ່ຟັງ. ບໍ່ຮູ້ແນວຊິເວົ້າ. ຕອນໄປກໍເອົາເງິນຂີ່ດອກໄປ. ໄປ ພໍໄປເຮັດວຽກແລ້ວກໍບໍ່ຢາກເຮັດວຽກ. ໂດຍ. ໄປນອນຢູ່. ໂດຍ. ເນາະ ອັນເລື່ອງງານນີ້ກໍບໍ່ຕິເພິ່ນ ມັນຂຶ້ນຢູ່ກັບເຮົາຫັ້ນນະ. ແມ່ນໆ. ໄປເຮັດງານຫຍັງກໍຕາມແຕ່ ງານສະບາຍ ງານຫຍັງກໍມັນຂຶ້ນຢູ່ກັບເຮົາ. ເຮັດມະຂາມງານ. ແຕ່ກໍພໍເຮັດໄດ້ຢູ່ເນາະ. ໂດຍ. ເອົາ ມີແຕ່ວ່າເປັນກຳລັງໃຈໃຫ້ເນາະ. ເປັນກຳລັງໃຈໃຫ້ນ້ອງ ສູ້ໆເນາະ ພໍ່ກັບມາກິນເຫຼົ້າອີກແລ້ວ ພີ່ນ້ອງເອີຍເນາະ ພໍ່ນ້ອງມາຍ. ຈັ່ງວ່າ FC ເພິ່ນຄອມເມັນເຂົ້າມາ ເອົ້າ ອີ່ຫຍັງແຫຼະ ສີໜ້າສີຕາທາງນ້ອງມາຍເພິ່ນຄືບໍ່ມີຄວາມສຸກແທ້ຫັ້ນນະ ພີ່ນ້ອງ ເຮົາກໍບໍ່ຮູ້. ອຸກໃຈນຳເງິນດອກແດ່ ອຸກໃຈເລື່ອງພໍ່ເລື່ອງນ້ອງ ບອກບໍ່ຟັງອີກ. ມັນຫຼາຍຢ່າງຫຼາຍແນວເນາະ. ໂດຍ. ຫຼາຍຢ່າງຫຼາຍແນວເນາະ ເລີຍກຸ້ມໃຈ ພີ່ນ້ອງ ທີ່ເພິ່ນແນມເຫັນຄວາມທຸກໃຈຫັ້ນນະ. ແມ່ນ. ເຫັນໜ້າຄືອົມທຸກຢູ່ແທ້ວ່າຊັ້ນ. ຂຶ້ນເຮືອນຂຶ້ນຊານ ແຕ່ວ່າຄືແບບຫຍັງ ບໍ່ມີຄວາມສຸກ ແມ່ນ ມີເລື່ອງອຸກໃຈຫຼາຍຢ່າງຫຼາຍແນວແດ່ເນາະ ນ້ອງມາຍ. ໂດຍ. ອຸກໃຈແຫຼະເນາະ ຂອງພໍ່ກໍອັນກັບມາກິນເຫຼົ້າ ພີ່ນ້ອງເອີຍເນາະ. ແມ່ນ. ເພິ່ນກໍໃຫຍ່ແລ້ວ ເຮົາກໍບໍ່ຈັກຄວາມບອກແລ້ວ ພີ່ນ້ອງເນາະ ເຮົາກໍເປັນລູກວ່າຊັ້ນ. ແຕ່ວ່າຢ່າເພິ່ນເນາະ ເນາະ. ໂດຍ. ດຽວເປັນກຳລັງໃຈໃຫ້ເດີນ້ອງເດີເນາະ. ໂອເຄນ້ອງແອວ ສະບາຍດີ. ສະບາຍດີ. ດຽວໃຫ້ທາງ ພີ່ນ້ອງເອີຍເນາະ ທາງມານາເອງກະຊິໄດ້ຂໍໄປຈົບຄລິບກ່ອນເດີພີ່ນ້ອງເດີເນາະ. ບາດນີ້ກະໄດ້ ຈັ່ງໃດກະເປັນກຳລັງໃຈໃຫ້ທາງນ້ອງໝາຍເພິ່ນເນາະ ພີ່ນ້ອງເນາະ. ເມັ້ນກັນເຂົ້າມາພີ່ນ້ອງເນາະ ຄິດເຫັນຈັ່ງໃດກະ ທາງນ້ອງໝາຍເພິ່ນກະກຸ້ມໃຈຫຼາຍຢ່າງຢູ່ພີ່ນ້ອງເອີຍເນາະ. ທາງມານາເອງກະບໍ່ໄດ້ມີຫຍັງຫຼາຍພີ່ນ້ອງເນາະ. ສຳລັບຄລິບນີ້ທາງມານາເອງກະຊິໄດ້ຂໍຈົບຄລິບໄປກ່ອນເດີພີ່ນ້ອງເດີເນາະ. ສະບາຍດີ ສະບາຍດີພີ່ນ້ອງເອີຍ. ໂດຍ.